ຕິດພັນກັບການຄຸ້ມຄອງມະຫາພາກທາງດ້ານເງິນຕາ. ໂດຍພື້ນຖານແລ້ວ ມັນກະເປັນສິ່ງທີ່ຄຸ້ມຄອງໃນກອບຂອງມະຫາພາກ ໃນການເບິ່ງແຍງຊີວິດການເປັນຢູ່ຂອງສັງຄົມໂດຍລວມ ເຂົ້າໄປກຳກັບເບິ່ງແຍງ ເຊິ່ງໃນພາລະບົດບາດທີ່ລັດຖະບານມອບໝາຍໃຫ້ທະນາຄານແຫ່ງ ສປປ ລາວ ໃນການເບິ່ງວຽກງານດັ່ງກ່າວນີ້ ໂດຍສົມທົບສົມຄູ່ກັບບັນດານະໂຍບາຍຕ່າງໆຂອງຂະແໜງການກ່ຽວຂ້ອງ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສົມສະໜຸກ ພົງສຸນທອນ ຮັບໜ້າທີ່ດຳເນີນລາຍການໃນມື້ນີ້. ໃນມື້ນີ້ພວກເຮົາຈະມາສົນທະນາກັນກ່ຽວກັບສາມຕົວຊີ້ວັດທາງດ້ານເສດຖະກິດທີ່ສຳຄັນ ກໍຄືດັດຊະນີເງິນກີບ, ອັດຕາເງິນເຟີ້ ແລະ ອັດຕາແລກປ່ຽນເນາະ ທີ່ມີຜົນກະທົບທາງເສດຖະກິດ ແລະ ກະຊີວິດການເປັນຢູ່ພໍ່ແມ່ປະຊາຊົນຂອງເຮົາ. ເຊິ່ງໃນສະພາບເສດຖະກິດໂລກປັດຈຸບັນເນາະ ເຫັນວ່າມີຄວາມຜັນຜວນຈາກຂໍ້ຂັດແຍ່ງທາງສາກົນ ແລະ ລາຄາພະລັງງານ ຄືເຮົາເຫັນກັນເນາະ ໃນປັດຈຸບັນກໍມີການປ່ຽນແປງ ປັບຂຶ້ນປັບລົງ. ສະນັ້ນ ປະເດັນທີ່ເຮົາຈະລົມກັນໃນມື້ນີ້ເຫັນວ່າມີຄວາມສຳຄັນເນາະ. ໃນມື້ນີ້ພວກເຮົາໄດ້ຮັບກຽດຈາກທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມນະໂຍບາຍເງິນຕາທະນາຄານແຫ່ງ ສປປ ລາວ ທີ່ຈະມາແບ່ງປັນມຸມມອງເນາະ ແລະ ຂໍ້ມູນທີ່ສຳຄັນກັບພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ເພື່ອໃຫ້ສອດຄ່ອງກັບຫົວຂໍ້ທີ່ເຮົາຈະສົນທະນາກັນມື້ນີ້ເນາະ ກ່ອນອື່ນໝົດ ໃນຖານະທີ່ທ່ານເບິ່ງແຍງເລື່ອງນີ້ໂດຍກົງ ຢາກໃຫ້ທ່ານຊ່ວຍອະທິບາຍໃຫ້ພວກເຮົາເຂົ້າໃຈກ່ຽວກັບເລື່ອງການຄຸ້ມຄອງມະຫາພາກເງິນຕາ ແມ່ນມີຄວາມສຳຄັນແນວໃດຕໍ່ຊີວິດການເປັນຢູ່ຂອງປະຊາຊົນ? ກ່ອນອື່ນກໍຢາກຮຽນໃຫ້ກັບບັນດາທ່ານຜູ້ຊົມກັບຜູ້ຟັງຮັບຊາບ ຕິດພັນກັບການຄຸ້ມຄອງມະຫາພາກທາງດ້ານເງິນຕາ. ພວກເຮົາກໍຊິໄດ້ຍິນເລື້ອຍໆແຫຼະເນາະ ໃນເວລາເວທີ ບໍ່ວ່າຊິເປັນກອງປະຊຸມລັດຖະບານກໍດີເນາະ ການລາຍງານຂອງທະນາຄານແຫ່ງ ສປປ ລາວ ກໍດີ ມັນແມ່ນອີ່ຫຍັງເນາະ ແລະ ເປັນຫຍັງເຮົາຕ້ອງໄດ້ມາເບິ່ງມັນ? ໂດຍພື້ນຖານແລ້ວ ມັນກະເປັນສິ່ງທີ່ຄຸ້ມຄອງໃນກອບຂອງມະຫາພາກເນາະ ໃນການເບິ່ງແຍງເນາະ ຊີວິດການເປັນຢູ່ຂອງສັງຄົມໂດຍລວມ. ຖ້າໃຫ້ປຽບທຽບກັບຊີວິດຂອງຄົນ ກະຊິແມ່ນເຮົາເບິ່ງແຍງດູແລເບິ່ງສຸຂະພາບຂອງຕົວເອງຫັ້ນແຫຼະເນາະ. ເປັນຫຍັງຈຶ່ງວ່າຊັ້ນເນາະ? ບົນພື້ນຖານສະຖຽນລະພາບທີ່ໝັ້ນຄົງທາງດ້ານເງິນຕາຂອງພວກເຮົານີ້ ມັນຈະຊ່ວຍປູທາງເນາະ ໃຫ້ກັບ ບໍ່ວ່າຊິເປັນບຸກຄົນ ນິຕິບຸກຄົນເນາະ ເວົ້າໃນກອບກົດໝາຍ, ຄັນເວົ້າໃນກອບຂອງຊີວິດປະຊາຊົນທົ່ວໄປ ກະຊິແມ່ນນັກທຸລະກິດກໍດີເນາະ ປະຊາຊົນຜູ້ດຳລົງຊີວິດຕາມປົກກະຕິ ທະຫານ ຕຳຫຼວດ ພະນັກງານຂ້າລາຊະການຂອງພວກເຮົານີ້ ເປັນການເບິ່ງຄວາມອາດສາມາດໃນການຈັບຈ່າຍໃຊ້ສອຍເນາະ ຫຼື ການລົງທຶນເນາະ ໃນຊີວິດທຸລະກິດຂອງເຂົາເຈົ້າຫັ້ນ ວ່າຈະດຳເນີນການເປັນຄືແນວໃດເນາະ. ບົນພື້ນຖານດັ່ງກ່າວຫັ້ນ ມີຄວາມທ້າທາຍ ຄວາມສ່ຽງໃນການດຳເນີນທຸລະກຳຫັ້ນຄືແນວໃດ. ຖ້າວ່າສະຖຽນລະພາບບໍ່ໄດ້ເນາະ ການດຳເນີນທຸລະກຳດັ່ງກ່າວຈະມີຄວາມຫຍຸ້ງຍາກຫຼາຍ. ສະນັ້ນ ເຈົ້າ ສະຖຽນລະພາບໃນການຄຸ້ມຄອງມະຫາພາກນີ້ ຈຶ່ງຕ້ອງໄດ້ເຂົ້າໄປກຳກັບເບິ່ງແຍງເນາະ ເຊິ່ງໃນພາລະບົດບາດທີ່ລັດຖະບານມອບໝາຍໃຫ້ທະນາຄານແຫ່ງ ສປປ ລາວ ໃນການເບິ່ງວຽກງານດັ່ງກ່າວນີ້ ເຈົ້າ ໂດຍສົມທົບສົມຄູ່ກັບບັນດານະໂຍບາຍຕ່າງໆຂອງຂະແໜງການກ່ຽວຂ້ອງ. ເຮົາເຫັນທ້າຍປີຜ່ານມານະ ຫຼຸດລົງມາແລ້ວເນາະ ຈະນິ່ງແລ້ວ ແຕ່ວ່າແຕ່ເປັນຫຍັງອັດຕາແລກປ່ຽນ ຫຼືວ່າຄ່າເງິນກີບເຮົານີ້ນະ ຫຍັງຄືວ່າເໜັງຕີງ ອ່ອນຄ່າຢູ່ເລື້ອຍໆນະ? ສອງຢ່າງນີ້ມັນບໍ່ໄດ້ກ່ຽວຂ້ອງ ຫຼືມັນສຳພັນກັນແນວໃດ? ເຮົານຳເຂົ້ານີ້ ໂດຍສະເພາະສິນຄ້າອຸປະໂພກບໍລິໂພກນີ້ ເຈົ້າ ຍັງກວມຢູ່ໃນກະຕ່າຂອງ CPI ກວມຫຼາຍກວ່າ 50 ກວ່າເປີເຊັນ. ບາດນີ້ມາບວກກັບຈຸດພິເສດເຮົາອີກ ເຮົາຍັງນຳໃຊ້ຫຼາຍສະກຸນເງິນ. ສະນັ້ນອັດຕາແລກປ່ຽນນີ້ຄ່ອນຂ້າງອ່ອນໄຫວ ແລະ ມີຜົນຫຼາຍຕໍ່ການສົ່ງຜ່ານທາງດ້ານລາຄາສິນຄ້າ. ແລະ ເຫັນວ່າຫຼາຍໆຄົນເນາະ ໃນສັງຄົມອາດຈະສົງໄສ ຕັ້ງຄຳຖາມນະວ່າ ໃນເມື່ອແຕ່ລະເທື່ອທີ່ທະນາຄານແຫ່ງ ສປປ ລາວ ໄດ້ແຈ້ງໄປເນາະວ່າອັດຕາເງິນເຟີ້ຫຼຸດລົງແລ້ວ ແຕ່ວ່າເປັນຫຍັງເວລາພວກເຮົາໄປຕະຫຼາດ ຫຼືວ່າຊື້ເຄື່ອງຕະຫຼາດ ລາຄາສິນຄ້າເປັນຫຍັງຍັງເພີ່ມຂຶ້ນເລື້ອຍ ໆ? ຄັນລາຄາສິນຄ້າຫຼຸດລົງໃນກອບດັ່ງກ່າວຫັ້ນ ດັດຊະນີເງິນເຟີ້ CPI ຊິຕິດລົບ. ໃນກອບທີ່ພວກເຮົາປະເຊີນເຫັນພາບຢູ່ປັດຈຸບັນນີ້ ໃນກະໂຕຂອງລາຄາຫັ້ນ ມັນຍັງຂະຫຍາຍໂຕຢູ່ ແຕ່ຂະຫຍາຍໂຕໃນລະດັບທີ່ຊ້າລົງ ຫຼືວ່າບາງລາຍການສິນຄ້າກໍອາດຈະຈຶ້ງ ແຕ່ວ່າບາງລາຍການສິນຄ້າກໍອາດຈະຕິດລົບ.